ສະບາຍດີພີ່ນ້ອງເພື່ອນໆ ມາພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍເນາະ ຊ່ອງນາຍຢູ່ສວນ. ມື້ນີ້ເຮົາຈະມາຕໍ່ເປັນຄລິບທີສອງເນາະ ເວົ້າເລື່ອງກີຕາ 14 ຄອດ ຈະມີຄອດຫຍັງແດ່ເນາະ. ຄລິບທີ່ແລ້ວກໍຄືຈະມີ A ຮອດ G ເນາະ ແລ້ວຄລິບນີ້ກໍເຊັ່ນດຽວກັນເນາະ A ຮອດ G ຄືກັນ ແຕ່ຈະເປັນແນວທາງຂອງ minor ຫຼືວ່າ M ເນາະ. ເຮົາມາເລີ່ມກັນເລີຍເນາະ ກ່ອນອື່ນກໍຕັ້ງສາຍປົກກະຕິກ່ອນ. ຄອດທີໜຶ່ງກໍຄື AM ເນາະ BM CM DM EM AM ຂໍອະໄພເນາະ FM ແລ້ວກໍ GM ສຸດທ້າຍເນາະ. ເຮົາຈະມາລົງລາຍລະອຽດເນາະ. AM ກໍຄືສາຍທີສອງຢູ່ໃນຫ້ອງທີໜຶ່ງ ສາຍທີສາມ ສາຍທີສີ່ຢູ່ໃນຫ້ອງທີສອງເນາະ. BM ກໍຄືສາຍທີໜຶ່ງຢູ່ທີ່ຫ້ອງທີສອງ ແລະ ສາຍທີສອງຢູ່ໃນຫ້ອງທີສາມ ສາຍທີສີ່ ແລະ ສາຍທີຫ້າຢູ່ໃນຫ້ອງທີສີ່ເນາະ. CM ກໍຄືກັນເນາະ ຈັບຄ້າຍຄື BM ແຕ່ເຮົາຈະເລື່ອນໄປອີກຫ້ອງໜຶ່ງ ຈະເປັນ CM ເລີຍເນາະ ແລ້ວກໍ DM ສາຍທີໜຶ່ງຢູ່ທີ່ຫ້ອງທີໜຶ່ງ ສາຍທີສອງຢູ່ໃນຫ້ອງທີສາມ ແລະ ກໍສາຍທີສາມຢູ່ໃນຫ້ອງທີສອງ ແລ້ວກໍ E ເນາະ EM ສາຍທີສີ່ ແລ້ວກໍສາຍທີຫ້າຢູ່ໃນຫ້ອງທີສອງ. FM ສາຍໜຶ່ງ ສາຍສອງ ສາຍສາມນີ້ເຮົາຈະກົດຢູ່ໃນຫ້ອງທີໜຶ່ງ ແລ້ວກໍສາຍທີສີ່ ທີຫ້ານີ້ຢູ່ໃນຫ້ອງທີສາມເນາະ. GM ຈັບຄືກັນກັບ F ເນາະ ແຕ່ມາເລື່ອນຫ້ອງຊື່ໆເນາະ ໃຫ້ສາຍໜຶ່ງ ສາຍສອງ ສາຍສາມຢູ່ໃນຫ້ອງທີສາມ ແລ້ວກໍສາຍສີ່ ສາຍຫ້າຢູ່ໃນຫ້ອງທີຫ້າເນາະ ກໍຊິປະມານນີ້ເນາະ. ກະຄົບທັງ 14 ຄອດແລ້ວເນາະ ແລ້ວຄລິບຕໍ່ໄປເຮົາຈະມາລວບລວມກັນວ່າມັນ 14 ຄອດນີ້ມັນໃສ່ຈັ່ງໃດເນາະ. ກ່ອນຈະຈາກກັນເຮົາຈະມາຟັງສະໂລເນາະ. ຂໍຂອບໃຈ.